ບໍ່ແມ່ນວ່າເຂົ້າມາກວນພີ່ນ້ອງເນາະ ເຂົ້າມາເບິ່ງ ຍ້ອນວ່າຄວາມເປັນຫ່ວງເປັນໃຍເພິ່ນນັ້ນແຫຼະ ເພິ່ນເປັນແນວໃດເນາະ ເຫັນງຽບສະຫງັດຕິ່ງໆເລີຍພີ່ນ້ອງເອີຍ. ໂອ້ ສະບາຍດີບ່າວຊົງ. ສະບາຍດີ. ເປັນໃດ ຄືວ່າບໍ່ເຫັນຖ່າຍຄລິບຫຼາຍມື້ແລ້ວເຈົ້າກໍໄດ້? ມັນລົງຄລິບບໍ່ໄດ້. ຮະ? ມັນລົງຄລິບບໍ່ໄດ້. ອ້າວ ລົງຄລິບບໍ່ໄດ້ແຫຼະ? ແມ່ນ. ເປັນແນວໃດເກາະ ຄືວ່າລົງບໍ່ໄດ້? ມັນ ອັນ ອີເມວລັອກ. ຕໍ່ໜ້າ ຕົວນີ້ບໍ່? ໂດຍ. ທາງເລີຍ? ໂດຍ. ກາງ ສອງດ້ານ ກາງນີ້ ກາງນັ້ນ ກາງນັ້ນ. ກາງກໍຕ້ອງວາງທາງເລີຍເນາະ. ລົງທາງໜ້ອຍໜຶ່ງ ພໍເພິ່ນເຂົ້າ ຕົວນີ້ບົນເຂດນັ່ງ. ກາງແຖວໆນີ້ແຫຼະເນາະພໍ່ເນາະ. ໂອ້ ພີ່ນ້ອງເອີຍເນາະ ເປີດພາບບັນຍາກາດມາກໍໄດ້ເນາະ ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ ບັນຍາກາດເຊົ້າໆມື້ນີ້. ເອົາ ຈັ່ງໃດກໍພີ່ນ້ອງເນາະ ໂດຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ທາງຊ່ອງນ້ອງຊາຍຫຼ້າອີກແລ້ວ ພີ່ນ້ອງເອີຍ ມາພົບມາພໍ້ກັບທາງນ້ອງຫຼ້າໃນຕອນນີ້ເນາະ ພີ່ນ້ອງເນາະ. ຊຶ່ງເພິ່ນກຳລັງ ອັນ ເຮັດຢູ່ເຮັດກິນ ພີ່ນ້ອງເອີຍເນາະ ນ້ອງຫຼ້າກະແຕ່ເຊົ້າໆພຸ້ນແຫຼະ ພີ່ນ້ອງເອີຍ ຕື່ນເນາະ ແຕ່ກະເຮັດວຽກ ພີ່ນ້ອງ ຫາກະໄດ້ຖືໂອກາດມາຈັບກ້ອງ ເອົ້າ ຈັ່ງໃດກະຖ່າຍຄລິບໃຫ້ແມ່ໆ FC ໄດ້ຮັບໄດ້ຊົມນຳກັນກ່ອນ ພີ່ນ້ອງເອີຍເນາະ. ເອົາ ບັນຍາກາດເຊົ້າໆ ມື້ນີ້ກໍບໍ່ໄດ້ເຮັດວຽກເຮັດງານເລີຍ ພີ່ນ້ອງເອີຍເນາະ ເຮັດເຮືອນເຮັດຊານກໍໄດ້ໂຈະອີກແລ້ວ ພີ່ນ້ອງເອີຍ. ຄັນວ່າບໍ່ມີວຽກບໍ່ມີງານ ນີ້ກໍຊິແລ້ວລະ ພີ່ນ້ອງເອີຍ ກໍເນາະ ເຮົາບໍ່ໄດ້ກໍແຕ່ຄາວຽກຄາງານໄປ ເລີຍບໍ່ໄດ້ເຮັດ ມີແຕ່ໂຈະໄປ ພີ່ນ້ອງ ຢຸດໄປເລີຍໆ. ນັ້ນແຫຼະ ເຮືອນຊານກໍໄດ້ນານແລ້ວເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍເນາະ ແນວໃດມັນຮອດມື້ຮອດຍາມມາແລ້ວ ພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງນ້ອງຫຼ້າ ແລ້ວກໍທີມງານເບິດທຸກຄົນເນາະ ພີ່ນ້ອງເນາະ. ຈັ່ງໃດກໍພີ່ນ້ອງເອີຍ ທາງນ້ອງຫຼ້າກໍຄືໄດ້ເຫັນຂ່າວຫຼາຍໆຢູ່ແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍ FC ທຸກໆຄົນເນາະ ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຝັ່ງໄທເນາະ ແລ້ວກະຕ່າງປະເທດເບິດສູ່ຄູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍ ໄດ້ຮັບຜົນກະທົບຢ່າງແຮງຊ່ວງນີ້ເນາະ. ຈັ່ງໃດກະທາງນ້ອງຫຼ້າເປັນກຳລັງໃຈໃຫ້ທຸກຄົນເນາະ ປອດໄພເບິດສູ່ຄົນ ພີ່ນ້ອງເອີຍເນາະ. ຄືວ່ານ້ອງຫຼ້າກໍເຫັນຢູ່ຂ່າວໆ ພີ່ນ້ອງເອີຍ ເປັນຫຍັງ ແຜ່ນດິນໄຫວ ພີ່ນ້ອງເອີຍເນາະ. ນ້ອງຫຼ້າກໍເກີດມາກໍບໍ່ເຄີຍເຫັນ ບໍ່ເຄີຍພົບ ບໍ່ເຄີຍພໍ້ ພີ່ນ້ອງເອີຍເນາະ. ເຄີຍແຕ່ບໍ່ເຄີຍເຫັນຈັກເທື່ອ ພີ່ນ້ອງເອີຍ ເຫັນແຕ່ໃນຂ່າວ ພີ່ນ້ອງເນາະ. ຈັ່ງໃດກໍທາງນ້ອງຫຼ້າເປັນກຳລັງໃຈໃຫ້ເບິດສູ່ຄົນ ພີ່ນ້ອງເນາະ ປອດໄພເບິດທຸກຄົນ ພີ່ນ້ອງເນາະ FC ທີ່ຮັກແພງເນາະ ບໍ່ວ່າຈະເປັນຝັ່ງລາວຝັ່ງໄທກໍໄດ້ເນາະ ຫຼາຍໆຕ່າງປະເທດ ພີ່ນ້ອງເອີຍເນາະ. ໄປ ບາດນີ້ດຽວນ້ອງຫຼ້າຊິເຂົ້າໄປເບິ່ງຢູ່ເຮືອນນ້ອງໝາຍກ່ອນ ພີ່ນ້ອງເອີຍ ເພິ່ນກຳລັງແຕ່ງຢູ່ຄົວກິນຢູ່ ໜຶ້ງເຂົ້າໜຶ້ງນ້ຳເນາະ. ບັນຍາກາດເຊົ້າໆ ພີ່ນ້ອງເອີຍ ມື້ນີ້ ໄປ ຈັ່ງໃດພີ່ນ້ອງເອີຍເນາະ ໂອເຄ ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ແລ້ວກໍຊິເຂົ້າໄປເບິ່ງເຮືອນນ້ອງດາວເລີຍແຫຼະ ພີ່ນ້ອງເນາະ. ລໍນ້ອງໆເພິ່ນນີ້ກ່ອນ ພີ່ນ້ອງເອີຍເນາະ ວ່າຊິເຂົ້າໄປຢືມຕຽງຢືມຫຍັງນຳເພິ່ນນີ້ແຫຼະ ພີ່ນ້ອງເອີຍ ເພາະວ່າຊິເອົາຕຽງບ່ອນວາງເຄື່ອງວາງຂອງເນາະ ຢູ່ເຮືອນນັ້ນນ້ອງໝາຍເພິ່ນ ພີ່ນ້ອງເອີຍ. ຢືມຕຽງນ້ອງດາວນັ້ນ ນ້ອງຫຼ້າກໍເອົາໄປລະ ພີ່ນ້ອງເອີຍ ຕຽງນ້ອງຫຼ້າກໍໄດ້ເນາະ ເອົາໄປລະ ເອົາໄປແຕ່ເຊົ້ານີ້ພຸ້ນແຫຼະເນາະ. ນ້ອງຫຼ້າກໍຕື່ນແຕ່ເຊົ້າ ໂຈມໄປແຕ່ເຊົ້າພຸ້ນແຫຼະ. ວ່າຊິເຂົ້າໄປຢືມຕຽງນ້ອງດາວ ແລ້ວກໍເຂົ້າໄປເບິ່ງອາການນ້ອງດາວເລີຍ ໄຄແນ່ແລ້ວບໍ່ ພີ່ນ້ອງເອີຍເນາະ. ເມື່ອວານນີ້ກໍວ່າເຫັນຍ່າງຢູ່ ພີ່ນ້ອງເອີຍ ມາແຕ່ໂຮງໝໍກະຍ່າງມາຫຼິ້ນນຳນ້ອງຫຼ້າຢູ່ໄດ໋ເນາະ. ເຫັນຍ່າງລຸກແລ່ນຢູ່ ພີ່ນ້ອງເອີຍ ແລ່ນໄດ້ວ່າຊັ້ນ. ໄປ ພີ່ນ້ອງເອີຍ ບັດນີ້ດຽວຊິເຂົ້າໄປເບິ່ງເນາະ ການແຕ່ງຢູ່ຄົວກິນ ໜຶ້ງເຂົ້າໜຶ້ງນ້ຳ ແລ້ວກໍຊິເຂົ້າໄປທັກທາຍເບິ່ງນ້ອງດາວກ່ອນ ພີ່ນ້ອງເອີຍເນາະ ວ່າເພິ່ນຊິເປັນແນວໃດ ເພິ່ນຕື່ນນອນແລ້ວບໍ່ເນາະ. ຈັ່ງໃດກໍນ້ອງຫຼ້າ ເອົ້າ ພີ່ນ້ອງ ບໍ່ວ່າຫຼາຍ ຢາກກັນຫ່າງແລ້ວບັດນີ້ເນາະ ບໍ່ໄດ້ຖ່າຍຄລິບຫຼາຍມື້ຕາຍ ພີ່ນ້ອງເອີຍ ນ້ອງຫຼ້າກໍໄດ້ ເວົ້າຜິດເວົ້າຖືກ ນີ້ກໍເປັນສີເຮືອນນ້ອງຫຼ້າ ພີ່ນ້ອງເອີຍ ແມ່ໆ FC ຫຼາຍຄົນເພິ່ນກໍວ່າງາມຢູ່ເນາະ ພີ່ນ້ອງເອີຍ ງາມ ສີນີ້ເປັນສີຟ້າເທົາບໍ ຫຼືວ່າແນວໃດເນາະ. ໄປພີ່ນ້ອງ ດຽວໄປເບິ່ງບັນຍາກາດກ້ອງຫຼັງເດີພີ່ນ້ອງ ບັດນີ້ເນາະ. ເອົາ ພີ່ນ້ອງເອີຍເນາະ ບັນຍາກາດຄຶ້ມຟ້າຄຶ້ມຝົນເນາະ ໂຕ ເອົາ ຈັ່ງໃດກໍພີ່ນ້ອງເອີຍເນາະ ບ່າວນັນຍັງເຂົ້າໄປເບິ່ງວ່າຊັ້ນ ການແຕ່ງຢູ່ຄົວກິນເນາະ ເຂົ້າມາຫານ້ອງດາວກ່ອນເນາະ ຢ້ານ FC ຫຼາຍໆຄົນເປັນຫ່ວງເພິ່ນເນາະ ເປັນແນວໃດອາການມື້ເຊົ້ານີ້ພີ່ນ້ອງເອີຍ ຊິເຂົ້າໄປອັບເດດເບິ່ງກ່ອນໄດ໋ພີ່ນ້ອງເອີຍເນາະ ກ່ອນຊິໄປເບິ່ງແນວຢູ່ແນວກິນກໍໄດ້ ວ່າຊິໄປເບິ່ງກ່ອນ ເອົ້າ ວ່າມາເບິ່ງນ້ອງດາວສາກ່ອນ ເປັນແນວໃດ ລຸກໄດ້ແລ້ວບໍ່ເນາະ ມື້ນີ້ກໍເປັນຮົ້ວເພິ່ນພີ່ນ້ອງເອີຍເນາະ ກຳລັງລົງມືທາສີ ຈັ່ງໃດກໍແລ້ວລະບໍ ຫຼືວ່າແນວໃດເນາະ ນ້ອງຫຼ້າກໍໄດ້ ໂອ້ ໂທ້ ເຂົ້າມາກວນນ້ອງດາວແຕ່ເຊົ້າແລ້ວພີ່ນ້ອງມື້ນີ້ ນ້ອຍມາເຂົ້າມາກວນພີ່ນ້ອງເນາະ ເຂົ້າມາເບິ່ງ ຍ້ອນວ່າຄວາມເປັນຫ່ວງເປັນໃຍເພິ່ນນັ້ນແຫຼະ ເພິ່ນເປັນແນວໃດເນາະ ເຫັນງຽບສະຫງັດຕິ່ງໆເລີຍພີ່ນ້ອງເອີຍ. ໃສ ຢູ່ບໍ່? ດາວ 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 ເຮັດຫຍັງ? ເອົ້າ ຈັ່ງໃດແມ່ໆ FC ເນາະ ຄືທາງນ້ອງດາວເພິ່ນຍັງບໍ່ວ່າງພີ່ນ້ອງເອີຍ ເພິ່ນຍັງຄຸຍກັບທາງແມ່ຮັກຢູ່ເນາະ ນ້ອງຫຼ້າກໍຊິອອກໄປເດ້ພີ່ນ້ອງເອີຍ ບັດນີ້ເນາະ ມັນນັ້ນຍັງເຂົ້າມາເບິ່ງໃໝ່ພີ່ນ້ອງເອີຍ ອອກໄປເບິ່ງເຄື່ອງກ່ອນ ຄືວ່າເພິ່ນແກ່ເຄື່ອງມາບໍ່ເນາະ ໄປເອົາລົງເຄື່ອງຊ່ອຍກັນກ່ອນພີ່ນ້ອງເອີຍ ເພິ່ນແກ່ເຕັນແກ່ໂຕະແກ່ຕັ່ງມາ ພຸ້ນແຫຼະ ຢູ່ເຮືອນນ້ອງໝາຍພຸ້ນແຫຼະເນາະ ວ່າຊິເຂົ້າມາເບິ່ງກໍເພິ່ນບໍ່ວ່າງພີ່ນ້ອງເອີຍ ຍັງຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ເນາະ ຜູ້ຫຼັກຜູ້ໃຫຍ່ເພິ່ນໂທມາວ່າຊັ້ນ ໂຕ ໄດ້ຖອຍກັບພີ່ນ້ອງເອີຍ ມາເບິ່ງເຄື່ອງຂອງກ່ອນ ຄືເພິ່ນເຫັນແກ່ໂຕະແກ່ເຕັນມາບໍ່ພີ່ນ້ອງເອີຍ ມາເຊັກເບິ່ງເຄື່ອງນຳກັນ ແລ້ວກໍທາງນີ້ກໍກຳລັງເຮັດຢູ່ເຮັດກິນຢູ່ພີ່ນ້ອງເອີຍເນາະ ໂອ້ ໂຕ ນ້ອງວີ ໂຕະເຕັນກຳລັງແກ່ມາພີ່ນ້ອງ ເພິ່ນຊິຕັ້ງໝ່ອງໃດເດ້ເນາະ ວ່າຈັ່ງໃດ ຮະ ມາເດ້ ມາ. ຊິກາງບໍ່ໄດ້ແມ່ເຕັນ ບໍ່ຮູ້ບໍ່ ແນວໃດ? ຢ່າງເຮົາໄປຫາກໍອອກນີ້ ໝາກກ້ວຍພີ່ນ້ອງເອີຍ ກຳລັງຊອຍກັນ ຍັງບໍ່ຮູ້ຫວ່າງກາງພີ່ນ້ອງເອີຍ. ໂຕະຕັ່ງເນາະ. ຕອນນີ້ກຳລັງເຮັດກິນ. ບໍ່ເຫັນຈັກດວງເລີຍ ເ ອົາ ພີ່ນ້ອງເນາະ ໂຕ ສະບາຍດີບໍ່ຊົງ? ສະບາຍດີ. ເປັນໃດ ຄືວ່າບໍ່ເຫັນຖ່າຍຄລິບຫຼາຍມື້ແລ້ວເຈົ້າກໍໄດ້? ມັນລົງຄລິບບໍ່ໄດ້. ຮະ? ມັນລົງຄລິບບໍ່ໄດ້. ອ້າວ ລົງຄລິບບໍ່ໄດ້ແຫຼະ? ແມ່ນ. ເປັນຈັ່ງໃດກໍຄືວ່າລົງບໍ່ໄດ້? ມັນ ອັນ ອີເມວລັອກ. ຈັກໄປລັອກຈັ່ງໃດ ພີ່ສ້າງອີເມວໃໝ່ຢູ່ກໍສ້າງບໍ່ໄດ້. ແລ້ວບັດນີ້ເນາະ ຈະໄປຮ້ານໃຫ້ເຂົາເຈົ້າສ້າງໃຫ້ແລ້ວ. ໂດຍ. ແລ້ວຈະມາເຊື່ອມໃໝ່. ເອີ. ແ ອ້າຍເນາະ ບັດນີ້ ຄິດເພິ່ນລັອກ ມາວັນນີ້ເພິ່ນລັອກອີເມວ. ໂອ້ໂຫ ສອງຢ່າງລັອກເລີຍເນາະ. ໂອ້ ໂຕ ຢ້ານມັນບໍ່ຂາດນະ. ພໍ່ນ້ອງໝາຍກໍດຸດີເນາະ ເກັດປາຈະຕິດຫົວພີ່ນ້ອງເອີຍ. ບໍ່ດຳ ກຳລັງອັນນີ້ພີ່ນ້ອງເນາະ. ໃສ່ຫີນເຮົານຳມັນ ເຮັດແນວໃດນີ້ ກ້ອຍບໍ່? ລາບ ລາບ ຈັດງານພີ່ນ້ອງເອີຍ ແຈກຊ່ອຍກັນ ທຳບຸນໄປນຳກັນ. ບ່າວດຳກໍໄດ້ ສະບາຍດີບ່າວດຳນຳ. ໂດຍ ສະບາຍດີ. ບໍ່ໄດ້ພົບພໍ້ກັນແຕ່ດົນພີ່ນ້ອງເອີຍ. ທາງບ່າວດຳກໍໄດ້ ໄປທາງໃດບ່າວດຳຄູ່ມື້ນີ້? ອອກນາ. ໄປນາບໍ່? ນອນຢູ່ນາບໍ່? ໂດຍ ນອນນາ. ເຮັດຫຍັງຢູ່ນາ? ປູກສາລີ ປູກແຕງບໍ່? ປູກຫຍັງ? ລ້ຽງເປັດລ້ຽງໄກ່. ໂດຍ. ປາຈັກໂຕນີ້? ສີ່ 5 ໂລ 4 ໂຕ 5 ໂລ. ເຮັດໄດ້ ຊິຂວດສອງໂຕ. ເອົາໄມ້ໄໝເຈົ້າ? ຂຽງຮຽບຮ້ອຍ. ນີ້ຖ້ວຍຜ້ານີ້ ເອົາຜ້ານັ້ນຖ້ວຍ ຕົວມັນໜັກນີ້ ນີ້ເອົາຕົວນີ້ ເອົາມີດ ເອົາມີດບໍ່ໄດ້ພັກເນາະ. ເອົາຕົວນີ້ ເພິ່ນຊື້ມາຈັກໂລປານີ້ ຮູ້ບໍ່? 5 ໂລ. 5 ໂລບໍ່? ສີ່ໂຕ 5 ໂລ. ອໍ ຊິກາງບໍ່ໄດ້ພໍ່ເຕັນ. ຮະ? ຕົວໜ້າ ຕົວນີ້ບໍ່? ໂດຍ. ທາງເລີຍ. ໂດຍ. ກາງສອງດາວ ດັງກາງນີ້ ກາງນັ້ນ ກາງຫັ້ນ. ກາງກໍຕົວຫວ່າງທາງເລີຍເນາະ. ຈົມທາງໜ້ອຍໜຶ່ງ ພໍເພິ່ນເຂົ້າ ຕົວນີ້ບົນເຕນນັ່ງ. ກາງແຖວໆນີ້ແຫຼະເນາະພໍ່ເນາະ. ນີ້ນະຫັ້ນ ຈັກເຕັນ ເພິ່ນເອົາເຕັນມາສອງບໍ່? ສອງອັນ ເທື່ອເຮົາຫຼາຍເຕີບເດ້ ເພາະວ່າເອົາຕຽງໃຫຍ່ມາແລ້ວກໍເຮັດໃນມຸງອີກ. ແດດ ສາດກໍໄດ້ແລ້ວ ສາດກໍໄປບູຊົງບູຊານຳຍາຄູແລ້ວ. ສາດບໍ່? ສາດມີແຕ່ ໄປບູຊາເອົາ ຖືສອງຄັນ ໄປເອົາຈັ່ງໝົດ ຄົນຊ້ອນກັນຖືສອງຄັນຈັ່ງໝົດ. ສາດໄດ້ ເອົາລົດໄຖໄປແລ້ວຄັນດຽວ ວ່າເອົາລົດໄຖໄປເອົາແກ່ເອົາບາດດຽວເລີຍ. ອັນຫຼາຍເຕີບເດ້ສາດເນາະ. ຫຼາຍ ເຕັມລົດໄຖ. ໂອ້ຍ ໄປເອົາລົດຈັກ ຄັນວ່ານັ້ນເອົາລົດໄຖໄປແກ່ເອົາແຫຼະ. ລົດໄຖເຮົານີ້ສະເພາະເປັນແນວໃດ? ລົດໄຖເຮົາຊິເປັນຫຍັງ? ບໍ່ ແກ່ໄດ້ຢູ່. ໄດ້ຢູ່ເນາະ ແກ່ໜັກແລ້ວແກ່ບໍ່ໄດ້. ໄດ້ຢູ່. ມັນດັງ ຄັນແກ່ເອົາສາດຫຍັງໄດ້ຢູ່. ໄດ້ຢູ່ດອກ ເອົາໃສ່ຊ່າງຂຸດມາ ເພິ່ນບໍ່ທັນມາ. ແມ່ນ. ເອົາສາດເຮົາ ເອົາລົດເຮົາແລ້ວແກ່ມາ. ເພິ່ນຍັງບໍ່ທັນມາພີ່ນ້ອງ ທາງພຸ້ນກໍໄດ້ເນາະ. ໃຫ້ນ້ອງສົງກາງເຕັນໄວ້ຊ່ອຍເບິ່ງກ່ອນ. ກາງຄົນນີ້ມັນຈະໄດ້ຍໍຫົກຂາບໍ່? ຫຶ? ຫຼາຍຄົນເຕີບເດ້ ສາມຄົນ ສາມຄົນກໍໄດ້ລະ. ສາມຄົນ. ກາງເຕັນຊ່ອຍເພິ່ນກໍໄດ້ ໄປກໍໄດ້ຜູ້ໜຶ່ງ ໃຫ້ເພິ່ນ ໃຫ້ຕົວກາງເຕັນຊ່ອຍເພິ່ນເດີ ໃຫ້ນ້ອງເພິ່ນພັກ. ໃຫ້ທາງໄວລຸ້ນເພິ່ນພັກກໍໄດ້. ກາງເຕັນແລ້ວລົງເອົາສາດ ສາດເປັນກອງ ກອງໄວ້ຮຽບຮ້ອຍແລ້ວ. ຍັງໝໍ້ກໍຢູ່ໂຮງຮຽນ ໝໍ້ມາເຮັດບັດແຕງຍັງມື້ນີ້. ຄືວ່າຢູ່ໂຮງຮຽນຢືມນຳເພິ່ນບໍ່? ຢືມນຳເພິ່ນ. ໝໍ້ອີ່ຫຍັງກໍໄປຫາຢືມເອົານະ. ຢືມແລ້ວມັນບໍ່ມີໝໍ້ຫຍັງ. ແມ່ນ ມັນໝໍ້ແບບເຮັດງານນີ້ໃຜກໍຢືມເບິດນະພໍ່ເນາະ ແຕ່ວ່າບໍ່ມີເລີຍພີ່ນ້ອງເອີຍ. ປານີ້ຊື້ມາ 5 ໂລກ່ອນເນາະ ເຊົ້ານີ້ ມີແຕ່ເຮັດປັ້ນເຊົ້າແລ້ວ. ເຮັດປັ້ນເຊົ້ານີ້ແຫຼະເນາະ. ມື້ນີ້ເປັນມື້ນ້ອຍພີ່ນ້ອງ ມື້ຫໍ່ເຂົ້າຕົ້ມມື້ນີ້ເນາະ. ໂດຍ. ແມ່ນ ເປັນໝໍ້ ຈິດເພິ່ນກໍເຂົ້າມາ ໝໍ້ຈິດເຂົ້າວຽງເຂົ້າມາ. ແມ່ນ ຕອນນີ້ກໍຍັງເຊົາຢູ່ພີ່ນ້ອງເອີຍ. ແໝ່ ເປັນຫຍັງຊິຊື້ຊີ້ນຫຍັງ ມັນຊີ້ນໝູຊີ້ນຫຍັງບໍ່? ຊີ້ນໝູ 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 ຕາມລາຍການວຽງສັ່ງ 20 ໂລ 20 ໂລ ເອົາມາເພື່ອມື້ອື່ນເລີຍ. ໂດຍ. ຕອນນັ້ນກຳລັງເຮັດລາບພີ່ນ້ອງເອີຍ. ໝໍ້ຕອນນັ້ນຕົ້ມເຂົ້າຕົ້ມບໍ່? ເຂົ້າຕົ້ມ ຕົ້ມເຄື່ອງໃນປາ. ອໍ ໝໍ້ໃຫຍ່ນັ້ນເດ້. ສະດຶກກະລີຊະເນາະ. ເພິ່ນຍັງທັນໄດ້ຫໍ່ດອກເຂົ້າຕົ້ມເນາະ. ຍັງ ຈະໄດ້ເພິ່ນມາເພື່ອເພິ່ນ ຈັກໜ້ອຍເຮົາກໍຕ້ອງມີສາດຄູເຈົ້ານີ້. ຊິໄດ້ໄປເອົາສາດກ່ອນລະ ຄັນວ່າ ໄປເອົາສາດກ່ອນ. ໄປບູຊາອີ່ຫຍັງນຳເພິ່ນລະບໍ່? ແລ້ວລະ. ມີແຕ່ຂຶ້ນໄປເອົາເລີຍ. ໄປເອົາແລ້ວເພິ່ນກອງໄວ້ໃນກຸດ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເພິ່ນເອົາໄວ້ຢູ່ໃສ? ໃນກຸດໃນວັດນ້ອຍນີ້ບໍ່? ໃນວັດບ້ານນ້ອຍ. ບ້ານນ້ອຍເຮົານີ້. ບ້ານນ້ອຍ. ໄວ້ຊວນໃຜເດ້ໄປເອົາເນາະ ບາດນີ້ໃຜກໍຍັງຄາເຮັດຢູ່. ໄປກໍພໍແລ້ວ. ຮະ? ໄປກໍໄປແລ້ວ ພໍແລ້ວ. ຈ້ອຍເດ້. ຈັກຍັງຢູ່ເຮືອນຢູ່ ອາບນ້ຳ. ແມ່ນ. ມີຫຍັງແມ່? ນາຍໝາກຖົ່ວເນາະ ຊິເຮັດເຂົ້າຕົ້ມໄດ໋ນີ້. ຫໍ່ເຂົ້າຕົ້ມ. ຫໍ່ເຂົ້າຕົ້ມ. ມີເຮືອນຢູ່ແຕ່ບໍ່ມີເງິນ ມີແຕ່ເງິນ. ອັນນັ້ນວ່າຈ້າ. ຕົ້ມໄດ້ເນາະແມ່? ຕົ້ມແລ້ວ. ໄປພີ່ນ້ອງເອີຍ ໂອເຄຊະ ດຽວນ້ອງຫຼ້າຂໍໂຕລົງໄປອັນວັດກ່ອນຊະພີ່ນ້ອງເອີຍ ດຽວຫານຸ່ງເຄື່ອງກ່ອນນ້ອງຫຼ້າກະເນາະ. ເອົາ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕລາໄປກ່ອນພີ່ນ້ອງເອີຍ ໄປພົບພໍ້ກັນຄລິບຕໍ່ໄປເນາະພີ່ນ້ອງເນາະ. ຖ້າວ່ານ້ອງຫຼ້າຜິດພາດປະການໃດ ຕ້ອງຂໍໂທດຂໍອະໄພແມ່ໆ FC ເບິດສູ່ຜູ້ສູ່ຄົນ. ລົ້ມແລ້ວບຸນມາເອີຍ ໂຕແລ່ນນະ. ປາໂຕ ໄດ້ຂຽງໃຫຍ່ອີ່ຫຼີນ້ອງພອຍເຈົ້າ. ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເນາະ. ໂດຍ ສະບາຍດີພີ່ນ້ອງ ບາຍບາຍ.